ມື້ນີ້ກະອອກມາສ້ອມເຂົ້ານາແຊງເດີພີ່ນ້ອງ ເພາະວ່ານາຫັ້ນເຮັດເອົາແລ້ວ ເຮັດນາຫວ່ານຫັ້ນນະ ໂຕໃດມັນຫ່າງແຫຼະຕ້ອງໄດ້ຫຼົກ ຫຼົກຈາກໂຕຖີ່ມາສາມໃສ່ໂຕຫ່າງ. ມື້ນີ້ກະຊິລົງຖາມເຂົ້ານາແຊງ ມາກັບຄອບຄົວນັ້ນແຫຼະ ມີເອື້ອຍແດ່ພີ່ນ້ອງເອີຍ. ລະບົບນ້ຳທີ່ເຮັດນາແຊງນີ້ກະນີ້ເດ້ ຂຸດຄອງເອົາບາດນີ້ນະທ່ານຜູ້ຊົມ. ຄອງໂຕນີ້ແມ່ນຈູບນ້ຳຫ້ວຍຂຶ້ນມາ ແລ້ວກະປ່ອຍຕາມຄອງຂຶ້ນມາເລີຍ ບໍ່ແມ່ນນ້ຳຊົນລະປະທານດອກ ນ້ຳຝາຍ ນ້ຳຫ້ວຍ. ນາຫວ່ານສ່ວນຫຼາຍກະມັນຈະເປັນແບບນີ້ນະພີ່ນ້ອງເອີຍ ມັນອອກບໍ່ເທົ່າທຽມກັນ ບາງບ່ອນກະຫ່າງ ບາງບ່ອນກະຖີ່ ຈັ່ງຊັ້ນແຫຼະຈຶ່ງໄດ້ມາຫຼົກເອົາບ່ອນທີ່ມັນຖີ່ໆນີ້ນະ ໄປສາມໃສ່ບ່ອນມັນຫ່າງນະ. ມື້ນີ້ກະເຈົ້ານ້ຳຝົນກະຫຼາຍຄົນຢູ່ເດ້ ມີຫຼານສອງຄົນ ເອື້ອຍ ຊິມາເຮັດວຽກມື້ນີ້ນະ ສາມເຂົ້າ ພຸ້ນ ຄົນກະສີ່ຄົນຫ້າຄົນ. ຊີວິດຊາວນາກະເຮັດນາຂາຍເຂົ້າ ລ້ຽງເປັດ ລ້ຽງໄກ່ ລ້ຽງປູ ລ້ຽງປາ ລ້ຽງກິນ. ເປັດກືກພີ່ນ້ອງ ຄັນຢູ່ເຂດຈຽງຕູບນີ້ ເປັດກືກຜູ້ໃຫຍ່ເທົ່ານີ້ 300,000 ຖືກເປັນເງິນບາດ 500 ບາດນະທ່ານຜູ້ຊົມ. ແຕ່ຢູ່ເຂດບ້ານບ່າວສົມບູນນີ້ ໂຕສ່ຳນີ້ນະ ມີຖືກຢູ່ປະມານ 300 ບາດເທົ່ານັ້ນ ບໍ່ໄດ້ແພງຄືເຂດຈຽງຕູບໃດ ເປັດກືກນີ້ນະ. ເຂດນີ້ນະ ເປັດມັນແບບວ່າລາຄາຈະຖືກແດ່. ສຳລັບນານີ້ກະເຮັດຢູ່ ນາແຊງກະສາມໄຮ່ນີ້ລະ ເລືອກເຮັດແຕ່ໄຮ່ໃຫຍ່ໆ ໄຮ່ນ້ອຍບໍ່ໄດ້ເຮັດ. ສາມໄຮ່ສີ່ໄຮ່ນີ້ກຸ້ມຄ່ານະ ໄດ້ຢູ່ 100 ກວ່າກະສອບພຸ້ນນະ. ນີ້ທາງນີ້ກະດີ ແບບກ້ານະພີ່ນ້ອງ ມັນຈະເປັນແບບກ້າ ພວກນີ້ເຮົາຫວ່ານເອົາເດ້ ບໍ່ໄດ້ດຳ. ເອົາ ໂຕນີ້ກໍຖືວ່ານັ້ນ ກໍຖືວ່າປະເລີຍນີ້. ອັນນີ້ຫວ່ານກ້າຄືບໍ່ເຫັນຖີ່ຈັ່ງນີ້. ຫັ້ນ ນ້ອງກັນຍາກໍມາ. ມື້ນີ້ມີສີ່ຄົນ ມີຫຼານ ແລ້ວກໍຜູ້ເສື້ອຂາວໆນະ ຜູ້ສາວ. ອັນນີ້ຜູ້ໃຫຍ່ກວ່າໝູ່ນີ້ ເອື້ອຍໃຫຍ່ນີ້ນະພີ່ນ້ອງ. ບັນຍາກາດບ້ານທົ່ງບ້ານທ່າກໍປະມານນີ້ແຫຼະ ແຕ່ວ່າອາກາດຢູ່ເຂດນີ້ຍັງຮ້ອນຢູ່ເດ້ ບໍ່ຄືເຂດຊົນນະບົດ ເຂດຈຽງຕູບ ຖືວ່າອາກາດຍັງໜາວຢູ່. ເຂດນີ້ນະ ອຸນຫະພູມເພີ່ມຂຶ້ນ 28 29 ອົງສາແລ້ວ ຈະເຂົ້າ 30 ແລ້ວ ເລີ່ມຮ້ອນແລ້ວ. ຕົ້ນກ້ານີ້ກະບໍ່ຢາກໃຫຍ່ປານໃດພີ່ນ້ອງເອີຍ ເພາະວ່າຫວ່ານໄດ້ໝ່ອງຢູ່ 20 ກວ່າມື້ນີ້ແຫຼະ ບໍ່ຮອດເດືອນນະ ເພາະວ່າຢ້ານມັນວິດລະດູຊ່ວງດຳນາກ່ອນ ມັນບໍ່ທັນໃຫຍ່ ກໍເລີຍຫຼົກໄປດຳກ່ອນນະ ຫຼົກໄປສາມໃສ່ໂຕມັນຫ່າງເດ້. ຫຼັງຈາກຫຼົກກ້າແລ້ວນະ ຫຼົກກ້າໄດ້ຫຼາຍເຕີບ ກະນຳກ້າທີ່ເຮົາຫຼົກໄດ້ມາສາມໃສ່ນາບ່ອນໃດທີ່ມັນຫ່າງນະພີ່ນ້ອງ. ຄືເຂດນີ້ນີ້ ນ້ຳມັນຂັງ ເຂົ້າມັນຍັງອ່ອນ ກໍເລີຍມັນເປື່ອຍ ບາງເທື່ອກໍຫອຍກິນນະ. ເບິ່ງເດີ ຜ່ານບໍ່ໄດ້. ການເຮັດນາແຊງ ຖ້າເຮົາຮັກສາໄດ້ນີ້ ຜົນໄດ້ຮັບມັນຈະໄດ້ຫຼາຍກວ່ານາປີໄດ໋ພີ່ນ້ອງ ເພາະວ່າເຮົາຈະຄວບຄຸມນ້ຳໄດ້ສະໝ່ຳສະເໝີນະ ບໍ່ຄືນາປີ. ນາປີນະ ບາງເທື່ອກະນ້ຳຫຼາຍເກີນໄປ ບາງເທື່ອກະນ້ຳໜ້ອຍເກີນໄປນະ ລະບົບນາປີ ເພາະວ່າເຮົາອາໄສນ້ຳຝົນເດ້ ອາໄສນ້ຳຈາກທຳມະຊາດ. ແຕ່ວ່າລະບົບນາແຊງນີ້ເປັນນ້ຳທີ່ເຮົາບໍລິຫານເອງ ນ້ຳທີ່ເຮົາຈຸມາໃສ່ນາເອງນະ. ເວລາມັນຫຼາຍເກີນ ເຮົາກໍປ່ອຍອອກນະ ເວລາມັນບໍ່ມີ ນ້ຳມັນແຫ້ງ ຫຼືກະເຮົາກໍໄດ້ເຂົ້າໂປມເຂົ້ານະພີ່ນ້ອງ. ອັນນີ້ແມ່ນເຮົາສາມາດຄວບຄຸມນ້ຳໄດ້ ເຮັດໃຫ້ຜົນຜະລິດນະໄດ້ຫຼາຍກວ່ານາປີ. ຂໍ້ດີຂອງການເປັນຄົນບ້ານນອກ ເປັນຄົນຢູ່ທົ່ງຢູ່ທ່າ ກະດີຈຸດໜຶ່ງເດ້ພີ່ນ້ອງ. ໄດ້ຢູ່ເຮືອນແບບວ່າເປັນອິດສະຫຼະນະ ບໍ່ໄດ້ໄປແກ່ງແຍ່ງແຂ່ງຂັນກັບໃຜ ຢູ່ກັບຖຽງນານ້ອຍໆ ຢູ່ກັບຄອບຄົວ ຢູ່ແບບມີຄວາມສຸກນະ. ຊີວິດແບບນີ້ນະ ມີຫຼາຍໆຄົນຝັນຫາເດ້ພີ່ນ້ອງເດ້ ໃນບັ້ນປາຍຊີວິດເຖົ້າແກ່ໄປນະ. ຄັນວ່າຄົນເຮັດລາເຮັດການ ເຄີຍນັ່ງຢູ່ຫ້ອງແອເນາະ ເວລາບັ້ນປາຍຊີວິດ ເຂົາເຈົ້າຈະມັກຍ້ອນອອກມາຢູ່ໄຮ່ຢູ່ສວນ ຢູ່ທົ່ງຢູ່ທ່າ ຢູ່ແບບງຽບໆ ບໍ່ແຂ່ງແຍ່ງແຂ່ງຂັນກັບໃຜນະ. ຢາກກິນປາກະພາຍແຫລົງໜອງ ປາທີ່ເຮົາລ້ຽງເອງນະ. ຢາກກິນເປັດກິນໄກ່ ຫຼືວ່າເຄື່ອງປູກຂອງຝັງກະມີເຕັມທົ່ງໄຮ່ທົ່ງນາ. ອັນນີ້ກະເປັນຄວາມສຸກຂອງແບບລູກທົ່ງລູກທ່າແບບບ້ານນານະ. ເອົາ ຈັ່ງຊັ້ນແຫຼະ ຄລິບນີ້ບ່າວສົມບູນກໍຂໍຝາກໄວ້ສ່ຳນີ້ເດີທ່ານຜູ້ຊົມ. ຢ່າລືມກົດໄລກົດແຊ ແລະ ກົດຕິດຕາມເພື່ອໃຫ້ກຳລັງໃຈບ່າວສົມບູນຕື່ມ. ພົບກັນໃໝ່ໃນຄລິບໜ້າ. ຂໍຂອບໃຈທ່ານຜູ້ຊົມ.